ສະບາຍດີເນາະ, ມື້ນີ້ຂ້າພະເຈົ້າເນາະ ດຣ. ສະລາດ ຕາມອງ ຈະມາເຮັດວິດີໂອສຳລັບຄົນທີ່ເປັນພະຍາດກະເພາະ ແຕ່ວ່າບໍ່ຄວນກິນອາຫານປະເພດໃດ ເພື່ອຢາກໃຫ້ຮູ້ ເພາະວ່າບາງຄົນເປັນພະຍາດກະເພາະ ແລ້ວພະຍາຍາມປິ່ນປົວບັກຫຼາຍບ່ອນ ບໍ່ວ່າຈະກິນຢາລວງ ກິນສະໝຸນໄພ ຫຼືອາຫານເສີມຕ່າງໆ ແຕ່ເປັນຫຍັງຄືບໍ່ດີ ນັ້ນກໍຄືຂຶ້ນກັບອາຫານທີ່ເຮົາກິນນັ້ນເອງເນາະ. ສະນັ້ນມື້ນີ້ກໍເລີຍຈັດໃຫ້ວ່າ 10 ອາຫານ ເມນູອາຫານ ຫຼືວ່າອາຫານທີ່ເຮົາບໍ່ຄວນກິນສຳລັບຄົນເປັນພະຍາດກະເພາະເນາະ. ອາຫານແລກກໍຄືອາຫານທີ່ແບບ ອີ່ຫຍັງກໍຢ່າທີ່ມີລົດຈັດ ບໍ່ວ່າຈະເຄັມຈັດ ສົ້ມຈັດ ຫວານຈັດ ອັນນີ້ຄືກິນບໍ່ໄດ້ເນາະ ເພາະຍິ່ງກິນຍິ່ງເຮັດໃຫ້ກະເພາະເຮົາລະຄາຍເຄືອງ ຫຼືວ່າອັກເສບເພີ່ມນັ້ນເອງເນາະ. ກຸ່ມທີສອງກໍຄືພວກຊາກາເຟເນາະ ແລ້ວກະພວກເປັນຊັອກໂກແລັດ ເພາະພວກນີ້ມັນມີສານກາເຟອິນ ສານກາເຟອິນຈະເຮັດໃຫ້ກະຕຸ້ນຕ່ອມນ້ຳຍ່ອຍໃຫ້ຜະລິດນ້ຳຍ່ອຍຊະນິດທີ່ເປັນກົດອອກມາຫຼາຍຂຶ້ນ ຈຶ່ງເຮັດໃຫ້ອັກເສບເພີ່ມເນາະ. ກຸ່ມທີສາມກໍຄືນ້ຳອັດລົມ ເພາະນ້ຳອັດລົມນີ້ມັນຈະມີແກັສເນາະ ເວລາເຮົາກິນມັນກໍຈະເປັນຕົ້ນເຫດເຮັດໃຫ້ເຮົາທ້ອງອືດທ້ອງເຟີ້ ແລ້ວກະແໜ້ນທ້ອງ ແລະຍິ່ງສຳຄັນເຮັດໃຫ້ອັກເສບເພີ່ມ ເພາະມັນເປັນແກັສ ແກັສນີ້ເວລາມັນເປັນປະຕິກິລິຍາກັບກົດຂອງເຮົາ ກົດກະເພາະຂອງເຮົາ ຍິ່ງເພີ່ມການທີ່ທຳລາຍຂອງເນື້ອເຍື່ອກະເພາະອີກເນາະ. ອາຫານປະເພດທີສີ່ເນາະ ເມື່ອກີ້ທີສາມ ທີສີ່ກໍຄືເຄື່ອງດື່ມຊູກຳລັງທຸກຢ່າງ ເພາະເຄື່ອງດື່ມຊູກຳລັງສ່ວນຫຼາຍກໍຈະມີກາເຟອິນຢູ່ແລ້ວ ຖ້າກາເຟອິນກໍເຂົ້າໝວດເດີມ ກໍຄືກາເຟອິນມັນມີລິດໃນການເພີ່ມການຜະລິດກົດກະເພາະເນາະ. ກຸ່ມທີຫ້າກໍຄືພວກເຄື່ອງດື່ມທີ່ປະສົມເຫຼົ້າຢູ່ເນາະ ບໍ່ວ່າຈະເປັນເບຍເນາະ ເປັນເບຍ ເປັນເຫຼົ້າເອງ ຫຼືວ່າຄັອກເທວຕ່າງໆ ອັນນີ້ຄືກິນບໍ່ໄດ້ເນາະ ເພາະພວກນີ້ມັນຍິ່ງເຮັດໃຫ້ກະເພາະຂອງເຮົາລະຄາຍເຄືອງເນາະ. ກຸ່ມທີຫົກຄືພວກທີ່ມີໄຂມັນສູງ ຫຼືວ່າທີ່ເປັນຊີ້ນທອດ ຊີ້ນຫຍັງພວກນີ້ເນ່ຍ ມັນເປັນອາຫານທີ່ຍ່ອຍຍາກ ໃນສະນັ້ນກະເພາະເຮົາກໍຍິ່ງເພີ່ມໃນການຜະລິດກົດກະເພາະອອກມາ ກໍຍິ່ງທຳລາຍກະເພາະເຮົາອີກ ທັງທີ່ເຮົາຢູ່ໃນການປິ່ນປົວຢູ່ແລ້ວເນາະ. ກຸ່ມທີເຈັດກໍຄືອາຫານປະເພດໝັກດອງເນາະ ເພາະພວກນີ້ນີ້ບໍ່ໄດ້ເລີຍ ເພາະຂອງໝັກຂອງດອງນີ້ມັນກໍຈະເປັນພວກກົດຢູ່ແລ້ວເນາະ ມັນສົ້ມຢູ່ແລ້ວ ແລະທີ່ສຳຄັນມັນຍິ່ງກະຕຸ້ນເຮັດໃຫ້ນ້ຳຍ່ອຍເຮົາຜະລິດມາເພີ່ມ ຄ້າຍໆກັບກິນຊີ້ນນັ້ນເອງເນາະ. ກຸ່ມທີແປດກໍຄືພວກຖົ່ວ ຢ່າງເຊັ່ນພວກທີ່ເປັນເຕົ້າຫູ້ມາຈາກຖົ່ວ ເພາະວ່າເຕົ້າຫູ້ນີ້ຄືມີງານວິໄຈເນາະ ວ່າຄົນທີ່ເປັນພະຍາດກະເພາະກິນເຕົ້າຫູ້ນີ້ ມັນຍິ່ງເພີ່ມອາກາດ ຫຼືວ່າແກັສໃນກະເພາະອີກ ເຮັດໃຫ້ເຮົາແບບເອື້ອມຕະຫຼອດ ພໍເອື້ອມຕະຫຼອດແກັສມັນກໍຫຼາຍຂຶ້ນ ຫຼາຍຂຶ້ນ ສຸດທ້າຍມັນກໍກາຍເຮັດໃຫ້ເຮົາເນ່ຍແໜ້ນທ້ອງ ຍິ່ງເພີ່ມອາການທີ່ເຮົາເປັນຢູ່ແລ້ວເນາະ. ກຸ່ມທີເກົ້າກໍຄືຜັກດິບບາງຊະນິດ ຜັກນີ້ດີເນາະ ກິນແລ້ວດີຕໍ່ສຸຂະພາບ ແຕ່ມັນກໍມີຜັກບາງຊະນິດທີ່ກິນແລ້ວມັນເຮັດໃຫ້ແກັສກະເພາະເຮົາເກີດ ອາກາດໃນກະເພາະເຮົາເກີດເນາະ ເຊິ່ງຜັກໃນນີ້ກໍຈະມີກະຫຼ່ຳປີ ໝາກຖົ່ວຍາວ ມັນຝຣັ່ງ ຫຼືຫອມແດງ ຫອມບົວຕ່າງໆ ທີ່ເຮົາກິນດິບ. ສະນັ້ນ ຖ້າເຮົາຢາກດູແລກະເພາະເພື່ອໃຫ້ດີໄວ ກໍຄືເຮົາກໍຕ້ອງລົດພວກນີ້ ຖ້າຈະກິນກໍຄືໃຫ້ກິນສຸກເອົາເນາະ ບໍ່ໃຫ້ກິນດິບເນາະ. ກຸ່ມທີ 10 ກໍຄືພວກໝາກໄມ້ທີ່ສົ້ມຢູ່ແລ້ວ ຫຼືວ່າຫວານເກີນໄປ ຢ່າງເຊັ່ນພວກໝາກນັດ ທັງສົ້ມທັງຫວານຈັ່ງຊີ້ ກິນພວກນີ້ກໍຄືມັນຍິ່ງເພີ່ມການທຳລາຍຂອງກະເພາະຂອງເຮົາເນາະ. ສຳລັບຄລິບນີ້ກໍຢາກໃຫ້ຄົນທີ່ມີບັນຫາເລື່ອງກະເພາະເນ່ຍ ໃຫ້ຫຼີກລ່ຽງນະ ອາຫານນີ້ເລີຍເນາະ ເພື່ອເຮົາຈະໄດ້ດີເນາະ ເພາະວ່າຫຼາຍຄົນນະ ກິນຢາ ກິນນັ້ນກິນນີ້ ແຕ່ເປັນຫຍັງບໍ່ດີ ນັ້ນກໍຄືພຶດຕິກຳຂ້າງໃນ ເພາະມັນບໍ່ເຮັດໃຫ້ກະເພາະເຮົາພັກໄດ້ເລີຍເນາະ ຫຼືວ່າຄຳວ່າພັກເນ່ຍ ກະເພາະເຮົາບໍ່ພັກຢູ່ແລ້ວ ແຕ່ມັນເຮັດວຽກໜັກເພີ່ມ ໜັກເພີ່ມ ສະນັ້ນກໍຍິ່ງເຮັດໃຫ້ບາດແຜເຮົາເກີດຂຶ້ນເນາະ. ສຳລັບມື້ນີ້ກະສະບາຍດີ ດຽວຕິດຕາມຄລິບຕໍ່ໄປກັບຂ້າພະເຈົ້າເນາະ ດຣ. ສະລາດ ຕາມອງ ທຳມະສາດບຳບັດເນາະ. ມື້ນີ້ກໍຂອບໃຈທຸກຄົນທີ່ຕິດຕາມ ສະບາຍດີ.